ມາອັບເດດວິທີການຝາກເງິນເຂົ້າເທຣດໂບຣກເກີ Exness. ໂຕນີ້ຕ້ອງເປັນບັນຊີເງິນໂດລາເທົ່ານັ້ນເດີ US ໂດລາເທົ່ານັ້ນ. ມັນຈະມີສອງທະນາຄານ, ທະນາຄານ BCA One ກັບທະນາຄານ LDB ແຕ່ວ່າຕ້ອງເປັນບັນຊີ US ໂດລາເທົ່ານັ້ນ, ເງິນກີບຍັງບໍ່ຮອງຮັບ. ກ່ອນອື່ນໃຫ້ເພື່ອນໆລັອກອິນເຂົ້າມາເລີຍ, ໃຫ້ມາທີ່ສາມຂີດ ແລ້ວກະຫາຄຳວ່າ Trading ແລ້ວກະ My Account ອອກມາໜ້ານີ້. ຖ້າຫາກວ່າໝູ່ເພື່ອນສະໝັກໄວ້ຫຼາຍ ID ມັນກໍຈະໂຊອອກມາ. ຕອນນີ້ຂ້າພະເຈົ້າເອົາ ID ໂຕນີ້ ໃຫ້ໝູ່ເພື່ອນເຂົ້າໄປທີ່ນີ້ ໂຕນີ້ ກົດໄປທີ່ Deposit ຂໍອະໄພ Deposit. ຫຼັງຈາກນັ້ນມັນຈະອອກມາໜ້າຝາກເງິນ. ເງື່ອນໄຂ ຊ່ອງທາງໃນການຝາກຖອນມັນກໍຈະມີຫຼາຍ ເຫັນບໍ່? ຈະມີຫຼາຍ ແຕ່ວ່າໂຕນີ້ຂ້າພະເຈົ້າຈະເປັນທະນາຄານການຄ້າເນາະ ທີ່ Bank Transfer Lao. ເລືອກອັນນີ້ ອັນນີ້ໝູ່ເພື່ອນບໍ່ຈຳເປັນຕ້ອງເລືອກເມື່ອກີ້ ເພາະວ່າເຮົາເລືອກແລ້ວເນາະ. ເລືອກ ID ໂຕນີ້ ID ຂ້າພະເຈົ້າຈະເອົາໂຕນີ້ ເລືອກໂຕນີ້ເປັນສູດ. ຝາກຂັ້ນຕ່ຳແມ່ນ 20 US ເຖິງ 30,000 US. ຂ້າພະເຈົ້າຈະຝາກ 300 ກົດ Continue. ໃຫ້ໝູ່ເພື່ອນເລື່ອນລົງ ມັນຈະໂຊຊື່ account ຂອງເຮົາເນາະ ແລ້ວກະເລືອກໂຕນີ້ ເຫັນບໍ່? ມັນຈະມີທະນາຄານ BCA One ກັບ LDB Bank. ຂ້າພະເຈົ້າເອົາທະນາຄານການຄ້າໂຕນີ້. ໃຫ້ໝູ່ເພື່ອນເອົາໂຕນີ້ ເອົາເລກບັດບັນຊີ ເລກບັນຊີຂອງເຮົາມາໃສ່ຊ່ອງນີ້. ຫຼັງຈາກທີ່ໝູ່ເພື່ອນໃສ່ຕົວເລກແລ້ວກະເພື່ອນກົດ Continue. ແນະນຳໃຫ້ໝູ່ເພື່ອນຝາກຂັ້ນຕ່ຳກ່ອນເດີ. ຖ້າໃຜທີ່ຍັງບໍ່ທັນເຄີຍຝາກຈັກເທື່ອນະ ໃຫ້ຝາກຂັ້ນຕ່ຳ 20 ຫຼຽນ ທົດລອງ ລອງເບິ່ງກ່ອນເນາະ. ກົດເຂົ້າໄປ Continue. ຫຼັງຈາກນັ້ນມັນຈະອອກມາໜ້າຈັ່ງຊີ້ ໃຫ້ເພື່ອນເລື່ອນລົງ. ອັນນີ້ມັນຈະເປັນໜ້າລາຍລະອຽດເນາະ ໃຫ້ເພື່ອນກົດຄຳວ່າ Confirm. ໂຕນີ້ມັນຈະເປັນເວລາ ມັນໃຫ້ເວລາເຮົາ 1 ຊົ່ວໂມງໃນການໂອນເງິນເຂົ້າເນາະ. ເລື່ອນລົງມາເລີຍ ເລື່ອນລົງລຸ່ມ ເລື່ອນລົງລຸ່ມ ເລື່ອນຂຶ້ນເທິງ. ໂອເຄ ໂຕນີ້ ຂໍອະໄພ ໂຕນີ້ຈະເປັນຊື່ບັນຊີທີ່ເຮົາຈະຕ້ອງໂອນ ແລ້ວກະໂຕນີ້ຈະເປັນ account ຂໍອະໄພ ຈະເປັນເລກບັນຊີຂອງເຂົາເຈົ້ານະ ທີ່ເຮົາຕ້ອງໂອນ. ໃຫ້ເພື່ອນກົດ copy ໂຕນີ້ ໂຕນີ້ມັນຈະຄັກກວ່າເນາະ. ນີ້ copy ໂຕນີ້ເລີຍ ກົດ ຫຼັງຈາກນັ້ນກໍເລື່ອນລົງລຸ່ມອີກ. ຫຼັງຈາກທີ່ເພື່ອນທຳການໂອນແລ້ວ ໃຫ້ເພື່ອນແຄປຈໍໄວ້ ແຄປຈໍມາໃສ່ໂຕນີ້ເນາະ. ຫຼັງຈາກນັ້ນ ໂຕ have ໂຕນີ້ນະ ຂໍອະໄພ I have paid ໂຕນີ້ມັນຈະເປັນສີຂຽວເນາະ. ຫຼັງຈາກທີ່ໝູ່ເພື່ອນອັບໂຫຼດແລ້ວ ໃຫ້ໝູ່ເພື່ອນລໍຖ້າເບິ່ງໜຶ່ງເດີ ໃຫ້ໂຕ I have paid ນີ້ມັນຂຶ້ນສີຂຽວ ຫຼື ສີຟ້າ ເຮົາຈຶ່ງສາມາດຄລິກໄປຕໍ່ໄດ້. ກົດ I have paid. ກໍຄືຕອນນີ້ ເວລາທຳການແມ່ນປະມານ 1 ຊົ່ວໂມງ ຫາ 24 ຊົ່ວໂມງ. ແນະນຳໃຫ້ເປັນມື້ວັນຈັນຫາວັນສຸກ ໃນເວລາໂມງທຳການ. ຄືຂ້າພະເຈົ້າເຄີຍຝາກມາແລ້ວ ປະມານບໍ່ເກີນເຄິ່ງຊົ່ວໂມງເງິນເຂົ້າ. ສະເພາະສ່ວນຕົວເດ້ ບໍ່ເພື່ອຜູ້ອື່ນ. ຖ້າຫາກວ່າເຮົາເຮັດຖືກຕາມຂັ້ນຕອນ ມັນກໍຈະໄວ. ໂຕນີ້ໝູ່ເພື່ອນກົດຍ້ອນກັບກໍໄດ້ Return to ໄປເບິ່ງປະຫວັດການຝາກຂອງເຮົາ. ໝູ່ເພື່ອນກົດຄຳວ່າ View History ກໍໄດ້ ເບິ່ງສະຖານະ. ເລື່ອນຂຶ້ນເລີຍ. ເດ້ ເຫັນບໍ່ໂຕນີ້ Processing ນະ ສະຖານະ. ຂ້ອຍຝາກປະມານຕອນ 10 ໂມງເຄິ່ງ ເບິ່ງວ່າມັນຊິເຂົ້າປະມານຈັກຊົ່ວໂມງ. ຄືໂຕຮູບນີ້ ຂ້າພະເຈົ້າຝາກລອງເບິ່ງໂຕນີ້ ປະມານ 10 ປາຍນາທີໜ້ອຍໜຶ່ງມັນເຂົ້າ. ດຽວມາອັບເດດທ້າຍຄລິບໃຫ້ວ່າມັນເຂົ້າປະມານຈັກນາທີ. ເງິນເຂົ້າລະ. ຂ້ອຍຖອນຕອນ 10 ໂມງເຄິ່ງ ຕອນ 10 ໂມງ 30 ນາທີ ແຕ່ຕອນນີ້ແມ່ນ 10 ໂມງ 37 ນາທີ ປະມານ 7 ນາທີເງິນເຂົ້ານະ ປະມານນີ້. ໄວ ຖ້າຫາກວ່າເຮົາເຄີຍຝາກ ແລ້ວກະເຮັດຖືກຕາມຂັ້ນຕອນຂອງມັນນະ ມັນຈະໄວ. ດຽວຂ້າພະເຈົ້າມາປັ່ນຮອດ 1000 ຫຼຽນ ດຽວມາສາທິດວິທີການຖອນໃຫ້ເນາະ ມາເອົາໃຈຊ່ວຍກັນ. ດຽວເຈີກັນຄລິບໜ້າ.